ລົດຂຶ້ນຕົ້ນໄມ້ ມັນ ບໍ່ ມັນໄປຄາອັນ ອູ່ຫັ້ນ ອູ່ນອນເນາະ ລົດຄາອູ່ນອນ ໃສ່ເຫຼັກໜຶ່ງແລ້ວມັນເລັ່ງອູ່ເກາະ ເກາະແລ້ວມັນຍົກລໍ້ເລີຍ ບໍ່ແຫຼະພີ່ນ້ອງເອີຍ ແຕກເລີຍ ແຕກເລີຍ ເຫັນຂ້ອຍຢູ່ບໍ່ ເບົາໄດ້ ເຫັນຢູ່ ມັນມີດິນຫຼາຍ ດິນກໍດິນເປື່ອຍດອກ ດິນແດງຫັ້ນແຫຼະ ບໍ່ແມ່ນດິນແຂງດອກ ດິນບໍ່ໄດ້ ລົດໄຖ ດິນໜຽວເນາະ ແມ່ນ ມັນບໍ່ຄືຢູ່ທາງບ້ານເຮົາ ຍາກເດ້ ເພາະວ່າແຕ່ລະເຂດແຕ່ລະໝ່ອງນີ້ບໍ່ຄືກັນ ຖ້າວ່າແຖວທາງບ້ານນີ້ກໍຊິງ່າຍແດ່. ໂທ້ ພີ່ນ້ອງເອີຍ ລົມແຮງອີ່ຫຼີເນາະ ວິວ ວິວຢູ່ ອ້າວ ໃກ້ແລ້ວພີ່ນ້ອງເອີຍ ໃກ້ຊິເບິດຝົນແລ້ວລະບາດນີ້ເນາະ ເອົາ ມື້ນີ້ກະພໍດີວ່າໄດ້ຄຸຍກັນກັບທາງບ່າວຕູນເພິ່ນເນາະ ພີ່ນ້ອງເອີຍ ໂອ້ ແດດສ່ອງໜ້າແລ້ວເນາະ ຫາໝ່ອງກ່ອນພີ່ນ້ອງ ພໍດີວ່າໄດ້ຄຸຍກັບບ່າວຕູນເພິ່ນແລ້ວພີ່ນ້ອງເອີຍ ເລື່ອງເຈາະນ້ຳເຈາະໃນເນາະພີ່ນ້ອງເອີຍ ກໍເລີຍປຶກສາກັນວ່າ ເຮົາປຶກສາກັນ ໃຫ້ເພິ່ນໂທຖາມເລື່ອງນ້ຳເລື່ອງໃນກ່ອນເນາະ ທາງຊ່າງເຈາະເພິ່ນນັດມື້ນັດວັນ ເພິ່ນພ້ອມມື້ໃດ ເພິ່ນວ່າງມື້ໃດເນາະ ຫຼືວ່າເຮົາພ້ອມມື້ໃດເພິ່ນມາໃຫ້ເລີຍບໍ່ ຫຼືຈັ່ງໃດ ເພິ່ນມີຄິວຍາວຢູ່ບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ ດຽວໃຫ້ທາງລຸງນ້ອງຫົວເພິ່ນຖາມເບິ່ງເນາະ ພີ່ນ້ອງເອີຍ ວ່າມື້ໃດ ມື້ໃດເພິ່ນວ່າງເນາະ ພີ່ນ້ອງເອີຍ ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ ພໍດີລະ ທາງບ່າວບຸນເພິ່ນຂຶ້ນມາມື້ອື່ນມື້ຮືເນາະ ພີ່ນ້ອງເອີຍ ທາງເຮົາກະຊິໄດ້ຖາມທາງຊ່າງເຈາະເພິ່ນໄວ້ກ່ອນເນາະ ຈັ່ງໃດຈັ່ງໃດ ພີ່ນ້ອງເອີຍ ຖາມເພິ່ນວ່າງມື້ໃດເນາະ ພ້ອມມື້ໃດ ແຕ່ກະຍັງລຸ້ນກັບທາງຢູ່ ພີ່ນ້ອງເອີຍ ຄັນມັນແດດມື້ນີ້ ມື້ອື່ນມື້ຮືນີ້ ກະໜ້າຈະເຂົ້າມາໄດ້ຢູ່ ພີ່ນ້ອງເອີຍ ເລື່ອງທາງກະເນາະ ແຕ່ວ່າຄັນຝົນຕົກລົງມາໃສ່ອີກກະ ໂອ້ ຄືຊິບໍ່ໄດ້ດອກ ພີ່ນ້ອງເອີຍ ຄືຊິໄປຍາກຢູ່ເນາະ ເອົາ ໄປຊະ ພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງຫົວເພິ່ນ ໃຫ້ນ້ອງຫົວເພິ່ນ ໃຫ້ລຸງເພິ່ນໂທຫາທາງຊ່າງເຈາະເພິ່ນກ່ອນເນາະ ພີ່ນ້ອງເອີຍ ວ່າໃນລາຄາເທົ່າໃດ ລົມກັນເບິ່ງກ່ອນ ພີ່ນ້ອງເອີຍ ລາຄົງລາຄາເພິ່ນຊິວ່າຈັ່ງໃດເນາະ ເພາະວ່າຖາມຄ່າວໆແຕ່ດົນແລ້ວ ກໍເພິ່ນວ່າຢູ່ໃນລາຄາ 20 ລ້ານເນາະ ພີ່ນ້ອງເອີຍ ດຽວເຮົາກໍຕໍ່ລອງເພິ່ນເບິ່ງເນາະ ຊິຂຶ້ນຫຼືຊິລົງກໍຍັງບໍ່ຮູ້ ພີ່ນ້ອງເອີຍ ເລື່ອງເຈາະນ້ຳນີ້ເນາະ ຊິຢູ່ໃນລາຄາ 20 ລ້ານຄືເກົ່າ ຫຼືວ່າລົງມາຄືເກົ່າ ຫຼືວ່າຊິເພີ່ມຂຶ້ນກໍຍັງບໍ່ຮູ້ເນາະ ພີ່ນ້ອງເອີຍ ດຽວຖາມຈາກປາກທາງຊ່າງເຈາະເພິ່ນເລີຍເນາະ ພີ່ນ້ອງເອີຍ ເຮົາຊິໄດ້ຮູ້ ມີແຕ່ວ່າແຕ່ກ່ອນເຮົາກໍຖາມທາງຜູ້ເພິ່ນເຄີຍເຈາະຊື່ໆເນາະ ພີ່ນ້ອງເອີຍ ມັນກໍດົນແລ້ວ ພີ່ນ້ອງເອີຍ ດຽວເຮົາຖາມເບິ່ງອີກທີວ່າມັນໃນລາຄາເທົ່າໃດເທົ່າໃດເນາະ ນັດມື້ນັດວັນກັນມາ ພີ່ນ້ອງເອີຍ ບ່າວບຸນເພິ່ນຂຶ້ນມາກໍຊິໄດ້ດຳເນີນການເລີຍເນາະ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ນັ່ງລໍລຸ້ນກັບນ້ຳກັບໃນເນາະ ໂດຍ ທາງນ້ອງຈັນພາລຸງເທີມໄປເຮືອນນ້ອງບຸດເນາະ ຫຼັງຈາກກິນເຂົ້າກິນນ້ຳແລ້ວ ພີ່ນ້ອງເອີຍ ກໍໃຫ້ທາງນ້ອງຫົວເພິ່ນບອກລຸງເພິ່ນ ລຸງເຈົ້າເພິ່ນມີເບີຢູ່ເນາະ ເພິ່ນວ່າມີ ໂອ້ ຄືມີເດັກນ້ອຍ ລູກເອື້ອຍ ລູກເອື້ອຍ ເອີ ຫຼານເຈົ້າບໍ່? ເອື້ອຍມາຫຼິ້ນ ເອື້ອຍມາຫຼິ້ນນຳ ເພິ່ນກໍມາເລື້ອຍຢູ່ບໍ່? ນານໆມາທີ ໂດຍ ນານໆມາທີ ພີ່ນ້ອງ ໃສຊະ ທາງລຸງເຈົ້າເພິ່ນຢູ່ໃສ? ຢູ່ເທິງ ຢູ່ເທິງ ໃຫ້ເພິ່ນລົງມາບໍ່? ມີແຕ່ວ່າລົງມາໃຫ້ເພິ່ນໂທເບິ່ງ ຖາມນຳກັນເນາະ. ຍາຍ ແສງຈະໄນມາ. ເພິ່ນມາແຕ່ເຊໂປນແລ້ວເນາະ. ຍັງບົນເຕຍ. ໄດ້ຫຼາຍບໍ່ເຫັດ ມັນນະ? ບໍ່ມີ. ເອົ້າ ລາວວ່າໄປເກັບເຫັດມັນ ເກັບເຫັດມັນຕົ້ນລາວວ່າ. ເຫັດມັນຕົ້ນ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ໂດຍ ສະບາຍດີ. ເອົາ ເອົາ ກະພໍດີແຫຼະເນາະ. ໂດຍ ມາບັດນີ້ກະຊິໄດ້ຖາມທາງອ້າຍລາວ. ໂດຍ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ພໍດີວ່າທາງເຮົານີ້ ຢາກຮູ້ວ່າທາງຊ່າງເພິ່ນເຈາະນ້ຳນີ້ ເພິ່ນພໍຊິວ່າງຢູ່ບໍ່ ຫຼືວ່າຈັ່ງໃດ? ຄືທາງອ້າຍ ລາວວ່າງຢູ່. ທາງອ້າຍນີ້ພໍຮູ້ຢູ່ແລ້ວຫວາເນາະ? ຮູ້ແລ້ວ. ພຸ້ນຢູ່ວິລະ ຢູ່ວິລະພຸ້ນບໍ່? ໂດຍ ເພິ່ນບໍ່ມີຄິວວ່າຊັ້ນເນາະ. ມີແຕ່ວ່າຈັ່ງຊັ້ນແຫຼະ ເຮົາຢາກລົບກວນໃຫ້ທາງອ້າຍລອງໂທເບິ່ງຟັງນຳກັນໄດ້ບໍ່? ໂດຍ ຖາມລາຄົງລາຄານຳນີ້ແຫຼະເນາະ. ຮະ? ຄັນເຮົາບໍ່ໄດ້ໄປເອົາຄົນນີ້ບໍ່ໄດ້ ມັນລຶກມັນແຫຼະ. ຫຼາຍຄົນໂທແລ້ວລຶກ ລາວເວົ້າແຕ່ເບັດອັນນະ ເຮົາຂໍນຳລາວ 18 ບໍ່ໄດ້ບໍ່? ບໍ່ ລາວເວົ້າຫັ້ນ ຍອມແລ້ວ 18 ນັບແຕ່ໄດ ນັບແຕ່ຊາຍລາວໝົດ. ເວົ້າງ່າຍໆ 20 ລ້ານ. ເວົ້າງ່າຍໆ ທຸກຢ່າງແມ່ນຢູ່ນຳເພິ່ນ. ໂດຍ ແລ້ວບັດນີ້ແຫຼະ ເຮົານະມີແຕ່ແລ້ວຕົວບຸລີແມ່ນຈ່າຍເງິນໃຫ້ເພິ່ນ. ໂດຍ ແຄ່ນັ້ນ ມີແຕ່ເຮົາເປີດນ້ຳມັນອອກຈາກ 20 ລ້ານ ແລ້ວເວົ້າ. ແຕ່ພໍຊິຕິດຕໍ່ທາງໃດແດ່ຊະ? ຕິດຕໍ່ທາງອ້າຍບົວເລີຍເດ້. ບົວນີ້ເດ້ ບົວສະຫວັນນີ້. ໂດຍ ລາວໄປເຈາະນີ້ ເຮົາໄປເຮັດງານຢູ່ໃນຫັ້ນ ແລ້ວເຮົາເອົາເບີລາວເລີຍ. ລອງຕິດຕໍ່ເພິ່ນເບິ່ງດູ. ໂດຍ ຕິດຕໍ່ໄດ້ຢູ່ບໍ່? ເບີວ່າເຂົາຫຼາຍຄົນໂທແລ້ວລຶກ ກໍແມ່ນບໍ່ສົມພາດນະ. ຫາແລ້ວເມື່ອກີ້ນີ້ ນຳຮ້ານເຮົາກໍບອກເລີຍ 20 ລ້ານ ເຮົາຂໍ 18 ບໍ່ໄດ້ ລາວເວົ້າ. ບໍ່ ຄືຈັ່ງຊີ້ ຢາກຮູ້ແນ່ເນາະ ທີ່ເຮົາຊິອັນໃຫ້ທາງອ້າຍລົມໄປຖ້ານີ້ ເຮົາຢາກຮູ້ວ່າເພິ່ນສະດວກມື້ໃດ? ມື້ອື່ນຊະໄປ ມື້ອື່ນຊະ ມີຄຳຕອບມື້ອື່ນ. ບໍ່? ມື້ແລງນະ ເຮົາຈະໄປເອົາຄືນເບີລາວ ລາວຍັງໄປງານກັນດີ ມື້ນີ້ຍັງຢູ່ສະໂປນ ກໍພ້ອມກັນ ເຮົາກໍເມືອມື້ກີ້ນີ້ ໄດ້ພວກນ້ອງກິນເຂົ້າ. ເພາະວ່າເຮົາຊິໄດ້ຈັດສັນເວລາ ແລ້ວກໍລໍທາງໝູ່ຄູ່ເຮົາຂຶ້ນມາ. ໂດຍ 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 ຫັ້ນນະ ຖ້າສົມມຸດວ່າເພິ່ນວ່າ ເອົາ ໂອເຄ ວ່າງຢູ່ ແລະ ມື້ໃດ ຖ້າສົມມຸດວ່າເພິ່ນວ່າ ວັນເສົາບໍ່ ຫຼືວ່າວັນອາທິດ ກໍພໍດີລໍທາງທີມງານເຮົາຂຶ້ນມາ ກໍແມ່ນເຮົາຊິນັດກັນ ແລ້ວແມ່ນມາເຈາະໃຫ້ນ້ອງເພິ່ນນີ້. ໂດຍ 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 ກໍຊິວ່ານີ້ກໍເລີຍຢາກຮູ້ຄຳຕອບ ວ່າຢ້ານວ່າເພິ່ນຄິວຍາວຢຽດ ແລ້ວບໍ່ແຮງແນ່ເນາະ. ແມ່ນ. ກໍຊິໄດ້ລໍອີກແຫຼະ ມື້ແລງຫັ້ນແຫຼະ ຊິໄປເອົາຄືນເບີນຳລາວ ນຳອ້າຍບົວຫັ້ນ ລະມື້ໃດຫັ້ນນັ້ນນະ ບອກຫົວເວລາພວກໂຕມາພີ້ ແລ້ວກໍລຸງຈະໃຫ້ໂຕເວົ້າເອງ. ນຳຜູ້ເຈົ້າຂອງຫັ້ນເວົ້າເອງ ຫຼຸດລາຄາເທົ່າໃດ ເຮົາຂໍຫຼຸດແລ້ວ ໂດຍ 18 ບໍ່ໄດ້ບໍ່ວ່າ 18 ລາວກໍບໍ່ ລາວກໍບໍ່ ລາວວ່າບໍ່ຫຼຸດເລີຍ 20 ລ້ານ. ມີແຕ່ ມີແຕ່ໄດເຮົາ ມີແຕ່ຊາຍເຮົາ ມີແຕ່ທໍ່ສອງອັນ ມັນເທົ່າໃດລາວໃຫ້ ທໍ່ນ້ອຍນະ ທໍ່ນ້ຳອອກຫັ້ນ ກັນເຈືອນລາວ. ລາວເຮັດໃຫ້ເບິດຊຸຢ່າງເລີຍ ທຸກຢ່າງເລີຍ 20 ລ້ານ. ລາວມີກັນເຈື່ອນມີຫຍັງຄົບເບັດເສັດເບິດເລີຍ. ຄົບ. ດຶງໄຟໃສ່ ດຶງໄຟໃສ່ ໃສ່ພື້ນ ພ້ອມຈ່າຍເງິນແລ້ວໃສ່ນ້ຳໃສ່ເຊື້ອ ໃສ່ພື້ນໃສ່ໄຟກໍຢູ່ນຳລາວເບິດ. ໝົດ ຢູ່ລາວໝົດ ເວົ້ານະ. ໃຄຢູ່. ສ່ວນຫຼາຍກໍມີແຕ່ໃນລາຄານີ້ບໍ່? ເຈາະຢູ່ແຖວນີ້. ລາຄານີ້ ອັນນີ້ກໍ 20 ລ້ານ. ໂອ້ ເຈາະນີ້ນະ 45 ແມັດ. 45 ແມັດບໍ່? ໂດຍ ຄວາມເລິກເພິ່ນນະ ຄວາມເລິກ ນ້ຳ ຍາກຢູ່ເດ້ພີ່ນ້ອງເອີຍ ຄືເວົ້າຫັ້ນແຫຼະ. ນ້ຳກໍບໍ່ຂາດເລີຍ. ກຸບ ກຸບຂາວຈົນເຫຼືອນ້ຳ. ຖືວ່າຖືກ. ອັນນີ້ມັນເປັນຂອງເຮືອນຫຼັງໃດ ຫຼັງໃດຊະ? ເຮືອນຫຼັງນີ້. ເຮືອນຫຼັງນ້ອຍນີ້ບໍ່? ໂດຍ ຫຼານລາວເຮັດໃຫ້ ເຮັດຊ່ວຍລາວ. ລາວກໍບໍ່ມີຄືກັນ ລາວ ຫຼານລາວກໍບໍ່ກິນບໍ່ຢູ່ນະ. ໂດຍ. ເຂົ້າສາສະໜາພະເຢຊູ. ໂດຍ. ມີເງິນພັກເງິນລັດຄືກັນ ຈະໃຫ້ລາວຊ່ວຍເຮັດ ຊ່ວຍເອົາກິນລະບ່າວ. ກໍເລີຍພໍໄດ້ມາເຈາະນ້ຳໃຫ້ນີ້. ໂດຍ. ອັນ ຈະຖອດໄມ້ປະໄວ້ຫັ້ນນະ ຖອດໄມ້ມາກ່ອນ. ຄືວ່າເດີ ປະໄວ້. ໂດຍ. ມີແຕ່ວ່າເບີນີ້ຫາບໍ່ພໍ້ ບໍ່ພໍ້. ຕັ້ງໂຕະ ຄັນບໍ່ແມ່ນອັນນັ້ນສົມພາດ ມັນໄຄໆນະ. ອັນນີ້ຕັ້ງໂຕະ ໄດ້ຊ່ອງສາຍເຂົາໂທແລ້ວເດີ ໄປເລີຍ. ໂອ້ ຄັນໄດ້ລຸ້ນສຳພາດຄືເຮົານີ້ ມັນຢູ່ເນາະ. ຢູ່. ມັນເຄື່ອງໜ້ອຍ ອັນນີ້ນະ. ຄວາມຈຳເນາະ. ບໍ່ໄດ້ຫຼາຍ. ຄວາມຈຳນະ. ຄວາມຈຳໜ້ອຍ. ສົມລາຄາ ຊື້ມາລາຄາເທົ່າໃດນີ້? ນີ້ຫັ້ນ. ໂດຍ. 400,000. 400,000. ໂດຍ. 400,000 ກີບ. ປະມານເທົ່າໃດເປັນເງິນໄທກະ 500 ກວ່າບາດເນາະ. ແມ່ນ. ປະມານນັ້ນ. ປະມານ 500 ກວ່າບາດ. ໂດຍ. ມັນຫາບໍ່ພໍ້ຊ້ຳ ພີ່ນ້ອງ ເຮັດໄດ້ຊັ້ນບາດ. ມື້ນັ້ນແຫຼະ ມີຄຳຕອບຄືກັນ ມື້ແລງ. ແຕ່ວ່າເຈົ້າກໍໄດ້ຖາມເພິ່ນຄ່າວໆໄປແລ້ວເນາະ. ຖາມແລ້ວ ຖາມແລ້ວ. ຕອນເຮັດເຮືອນນັ້ນເດ້ ເຮົາຖາມແລ້ວ ວ່າເຂົາຊິເຈາະນ້ຳຫຼຸດບໍ່ໄດ້ບໍ່ອ້າຍ ເຂົາວ່າ. ໂອ້ຍ ຍອມແລ້ວນ້ອງເອີຍ ລາວເວົ້າຫັ້ນນະ. ມີແຕ່ 20 ລ້ານ ໄດ້ເຮົາ ໄດ້ສະຫຼວດເຮົາ. ໂດຍ. ທໍ່ກັນເຈື່ອນເຮົາ. ໂດຍ. ທໍ່ນ້ອຍສອງອັນ ເຂົາເວົ້າ ສາຍໄຟເຮົາ. ໂດຍ. ມີແຕ່ໂຕເລັ່ງຊື່ໆ ເຂົາເວົ້າ. ຄືເຮົານີ້ບໍ່ໄດ້ຊື້ຫຍັງເພີ່ມເນາະ. ບໍ່ໄດ້ຊື້ເພີ່ມຫຍັງເລີຍ. ລາວເຮັດໃຫ້ລະອຽດເລີຍ 20 ລ້ານ. ໂດຍ. ມັນກໍຊິຄົບເບິດນັ້ນແຫຼະ ໃນລາຄານັ້ນ. ຄົບເລີຍ. ຄືວ່າເຈາະທັງແຖວເຮົາກໍເຫັນວ່າປະມານໝື່ນ ໝື່ນ. ຄືລຸງ ລຸງບໍ່ໄດ້ຖາມເຂົາກັນວ່າ ໂອ້ ໂຕເຈາະຊື່ໆເທົ່າໃດບໍ່ ກໍຄິດບໍ່ໄດ້ຖາມຊັ້ນນະ. ໂດຍ. ມີແຕ່ລວມເບິດເລີຍເນາະ. ລວມໝົດເລີຍ ເຮົາບໍ່ໄດ້ຖາມວ່າເທົ່າໃດບໍ່ ໄດ້ບໍ່ 16 15 ບໍ່ ຫຼືວ່າໄດ້ເຮົາບໍ່ ຊາຍເຮົາບໍ່. ໂດຍ. ທໍ່ກັນເຈື່ອນບໍ່ ຫຼືວ່າທໍ່ນ້ອຍບໍ່. ບໍ່ໄດ້ຖາມຊະໃນນັ້ນຫັ້ນນະ. ໂດຍ ໂດຍ. ມີແຕ່ຖາມແຕ່ເຈາະນ້ຳລາວເວົ້າຫັ້ນນະ. ເຈາະລາວຖາມແຕ່ລະອັນນັ້ນນະ. ທໍ່ ແລະ ທໍ່ກັນເຈື່ອນເພິ່ນໃຫ້ປະມານຈັກແມັດຊະ? 4 ແມັດ. 4 ແມັດ. ໂດຍ. 4 ແມັດ. ເອົາ ບັດຊິເວົ້າງ່າຍໆ ກໍໄລ່ສະເລ່ຍກໍເລື່ອງ ຖ້າສົມມຸດວ່າເຄື່ອງອຸປະກອນນຳເຮົາເນາະ ທັງໄດ ໂດຍ ທັງສາຍໄຟ ໂນ່ນນີ້ນັ້ນ ມັນກໍຄືເວົ້າຫັ້ນແຫຼະ. ໄດ້ຈັກໄດ້ລາຄາເທົ່າໃດແລ້ວ ໄດ້ເຮົາບໍ່ຮູ້ຄືກັນແລ້ວ ໄດ້ຈີນຊຸມື້ນີ້. ອັນນີ້ກໍຖືວ່າຄົບເບັດເສັດເບິດເລີຍນະພີ່ນ້ອງເນາະ. ໂດຍ. ກໍຢູ່ໃນລາຄາສ່ຳນັ້ນ. ໂດຍ. ເພິ່ນເຈາະກັນທົ່ວໄປກໍແມ່ນລາຄາສ່ຳນັ້ນ. ແຕ່ບ້ານກໍໝົດເທົ່ານັ້ນແຫຼະ. ເພາະວ່າຄືເວົ້າຫັ້ນແຫຼະພີ່ນ້ອງເອີຍ. ໂດຍ. ມັນເຈາະຍາກ ແລະ ຄືຈັ່ງຊີ້ແຫຼະ 45 ແມັດບໍ່? ໂດຍ. ເພື່ອຮອດເຖິງນ້ຳຫັ້ນເດ້. ຮອດນ້ຳເລີຍ. 45 ແມັດ. ອັນນີ້ບໍ່ຕຸນຊິອະທິບາຍໃຫ້ຟັງ ບາງຄົນ FC ເພິ່ນກໍວ່າ ເປັນຫຍັງຄືແພງແທ້ຫັ້ນນະ ມັນເປັນແຕ່ລະເຂດ ແຕ່ລະ ມັນເລິກ ໝູ່ບ້ານວ່າຊັ້ນຊະ. ຂຶ້ນມາທາງພີ້ນີ້ກໍຄືຮູ້ຫັ້ນແຫຼະເນາະ ມັນ ດິນ ມັນກ່ຽວກັບດິນ. ດິນ. ຍຸງນະ. ໂອ້ ຫຍັງເປັນ? ໂອ້ ລົດຂຶ້ນຕົ້ນໄມ້. ມັນ ບໍ່ ມັນໄປຄາອັນ ອູ່ຫັ້ນ. ອູ່ນອນເນາະ. ລົດຄາອູ່ນອນ. ໃຊ້ເຫຼັກໜຶ່ງແລ້ວມັນເລັງອູ່ເກາະ. ເກາະແລ້ວມັນຍົກລໍ້ເລີຍ. ບໍ່ແຫຼະພີ່ນ້ອງເອີຍ. ແຕກເລີຍ. ແຕກເລີຍ. ເກືອບຕາຍ ລົດທັບ. ປົດບໍ່ທັນບໍ່ ຫຼືວ່າແນວໃດເນາະ? ວ່າໃຊ້ເຫຼັກໜຶ່ງໄດ້ລາຍຢາກໄປຫັ້ນນະ ຢາກລອດຢູ່ ຢາກລອດບໍ່ວິດນະ. ເບິ່ງ ພີ່ນ້ອງເອີຍ ເບິ່ງຕົ້ນຊູມໃຫ້ເບິ່ງ. ໂອ້ຍເນາະ ຄືເປັນແນວນັ້ນເນາະບາດນີ້. ໂອ້ຍເນາະ ແຕກເບິດເລີຍ. ກີ້ນີ້ຍົກລໍ້ຂຶ້ນ. ຍົກລໍ້ ໂອ້ຍ ຫົວແຮງລູກລາວເດ້. ຄັນພໍ່ຫັ້ນຄືພໍ່ລາວຖືຫັ້ນແລ້ວເລີຍ. ມີເປຢູ່ຂ້າງໜ້າແລ້ວ ແມ່ນຊິຍົກໃຫ້ວິດລົດນະ. ແມ່ນ ເປຫັ້ນເກາະນະ ເກາະແບບເຂົາຍົກລໍ້ໄປເລີຍ. ຄືເຮົາເລັ່ງໄປເລີຍ. ພີ່ນ້ອງໄດ້ສຳພາດທັງອ້າຍລາວຢູ່ດີ ເພາະວ່າຄວບລົດ. ຕົກໃຈວ່າຄົນດຽວໄປລົດ. ໂດຍ. ຫົວເກາະຢູ່ກົກໄມ້. ດີແລ້ວ ບໍ່ເປັນຫຍັງກໍໄດ້ເນາະ. ອັນເດັດເປນັ້ນເດ້. ລາວຢາກຮ້າຍເປແລ້ວບັດນີ້. ບໍ່ ຂີ່ອ້ອມມັນບໍ່ໄດ້ບໍ່ຊັ້ນເນາະ. ໂດຍ ໂດຍ ເອົາ ເອົາ ພີ່ນ້ອງເອີຍ. ບໍ່ເປັນຫຍັງກໍດີແລ້ວເນາະ. ໂດຍ ດີແລ້ວ ດີແລ້ວ. ໂອ້ຍເນາະ ເອົາ ກໍມີແຕ່ວ່າເຮັດຈັ່ງໃດຊັ້ນ ມີແຕ່ວ່າໃຫ້ທາງອ້າຍລາວ ອັນ ຫາເບີກ່ອນ ເທົ່ານັ້ນແຫຼະເນາະ. ໂດຍ ໂດຍ ອ້າຍເນາະ ມາແລກກ່ອນ. ຫາເບີກ່ອນ. ຊິໄປເອົາເບີອີກ. ພໍໄດ້ເບີແລ້ວກໍໂທຖາມ ເຮົາຢາກຮູ້ວ່າເພິ່ນວ່າງບໍ່ ເພິ່ນສະດວກບໍ່ ເພິ່ນບໍ່ມີຄິວບໍ່ຫັ້ນນະ. ໂດຍ. ເທົ່ານັ້ນແຫຼະ ແລ້ວເຮົາຊິໄດ້ ແລ້ວເຮົາຊິໄດ້ຈັດສັນເວລາ ແລ້ວກໍຊິໄດ້ນັດໂມງໃຫ້ມັນຖືກ. ໂດຍ. ເພາະວ່າເຮົາກໍມີວຽກມີງານລົງໄປເກັບທາງພຸ້ນນຳຢູ່. ໂອ້ ລາວໃສ່ກະສອບເຂົ້າໄປນຳໄດ້ກີ້ນີ້. ເນາະ. ໂດຍ ໂດຍ. ໂອ້ ພີ່ນ້ອງ ອົດໃຈລໍເທົ່ານັ້ນແຫຼະ ນ້ອງຫົວ. ໂດຍ. ໂດຍ. ເນາະ ຕັກນ້ຳ ຫາຂໍນຳໝູ່ນີ້ແຫຼະໄປໃຊ້ກ່ອນ ເປົ່າລົມເດ້ເນາະ. ເອີ ເປົ່າລົມແຫຼະ. ລົດໄຖບໍ່ແພ້ ລົດໄຖ. ຍອມ. ເຄື່ອງນ້ອຍນີ້ແມ່ນເອົາບໍ່ໄດ້ແລ້ວເນາະ. ບໍ່ໄດ້. ບໍ່ຮອດນ້ຳຊະເລີຍ. ເຫັນຂ້ອຍຢູ່ບໍ່ ເບົາໄດ້ ເຫັນຢູ່. ມັນມີດິນຫຼາຍ ດິນກໍດິນເປື່ອຍດອກ ດິນແດງຫັ້ນແຫຼະ ບໍ່ແມ່ນດິນແຂງດອກ ດິນ ດິນ ບໍ່ໄດ້ ລົດໄຖ ດິນໜຽວເນາະ. ແມ່ນ. ມັນບໍ່ຄືຢູ່ທາງບ້ານເຮົາ. ຍາກເດ້. ເພາະວ່າແຕ່ລະເຂດແຕ່ລະໝ່ອງນີ້ບໍ່ຄືກັນ ຖ້າວ່າແຖວທາງບ້ານນີ້ກໍຊິງ່າຍແດ່. ເນາະ ຢູ່ທາງບ້ານເຮົາປະມານ ລາຄາມັນກໍບໍ່ແພງ. ນີ້ບ້ານ 20 ປາຍ 30 ນີ້ກໍ ຮອດແລ້ວນະ. ຮອດແລ້ວນະ. ນີ້ກໍນ້ຳບາດານຄືກັນນີ້ 50 ແມັດນີ້. 50 ແມັດ. ເອີ ເພແລ້ວເດ້ນີ້ ນ້ຳບາດານ 50 ແມັດເຕັມເລີຍ ເຮົາແທກ. ເພາະວ່າ ພວກລັດຢູ່ທາງບ້ານນີ້ກໍໄປຊ່ວຍເຮັດນ້ຳບາດານ. ປະມານ 11,000 12,000 ນີ້ກໍແມ່ນທຸກຢ່າງແລ້ວ ຢູ່ຫັ້ນແຫຼະ ໂດຍ ແພງແລ້ວນະ. ແມ່ນ ອັນນັ້ນຊິແຕກຕ່າງກັນພີ່ນ້ອງເນາະ. ໂດຍ ໂດຍ. ລໍກ່ອນ. ກໍຕາມນັ້ນລະ. ລໍຟັງຄຳຕອບອີກທີມື້ອື່ນເນາະ. ມື້ອື່ນ ມື້ອື່ນ. ມີແຕ່ວ່າເຈົ້າອອກໄປແລ້ວແມ່ນຊິໄປເອົາເບີເພິ່ນບໍ່? ໂດຍ ເບີລາວຂຽນປະຢູ່ເຮືອນລາວເດີ ລາວໄປເຮັດສອງບໍ່ພຸ້ນ ສອງບ່ອນ. ແຕ່ວ່າຜູ້ທີ່ມາເຈາະນ້ຳນະຢູ່ ຢູ່ວິລະພຸ້ນ. ວິລະພຸ້ນ. ໂດຍ. ນີ້ແລ້ວ ກໍຈະວ່າ ເຮົາຈັ່ງວ່າຕຽມ ຄັນສົມມຸດວ່າເຮົານະ ເຮົາກໍ ເຮົາຕິດຕໍ່ເພິ່ນມື້ນີ້ກໍມື້ອື່ນພຸ້ນແຫຼະເພິ່ນມາຮອດ. ມື້ອື່ນລາວມາເລີຍ. ມື້ອື່ນມື້ຮືພຸ້ນແຫຼະໄດ້ເຈາະເນາະ. ບໍ່ໄດ້ເຈາະມື້ຮືພຸ້ນແຫຼະ ເຂົາບອກເຂົາລາວມາຫັ້ນໄດ້ດອກ ມັນບໍ່ໄດ້ໄກປານໃດນະ ເວລາ. ດົນບໍ່ເຈາະ ເຮົາເຈາະລົມນີ້ ເອົາລົມເປົ່າ. ເຈາະແຕ່ເທົ່າໃດນັ້ນ 8 ໂມງຈົນ 11 ໂມງຈັ່ງແລ້ວ. ແລ້ວເດີ 8 ໂມງເຊົ້າ 11 ໂມງຕອນທ່ຽງນີ້ແລ້ວ. ແມ່ນ. ອີງຕາມນັ້ນເນາະ. ອີງຕາມຫັ້ນ. ຖ້າວ່າຖືກຕານ້ຳບໍ່ເລິກກໍແມ່ນແລ້ວໄວ. ແລ້ວໄວ. ມັນຊິແຮງຢູ່ດອກ ບໍ່ໄດ້ ເນາະ ເພາະວ່າເຄື່ອງມັນໃຫຍ່. ເຄື່ອງໃຫຍ່ ກໍຊິວ່າ. ໂດຍ ເຄື່ອງລົມມັນແມ່ນເຂົາໃຊ້ຕອນນັ້ນ ລົມ. ມີແຕ່ວ່າແຫຼະ ເຈົ້າອັນໄປເອົາເບີແລ້ວໂທຖາມເບິ່ງຊື່ໆເດີວ່າເພິ່ນມີຄິວບໍ່. ໂດຍ ໂດຍ. ຖ້າວ່າເພິ່ນມີຄິວແລ້ວເຮົາກໍຊິໄດ້ນັດກັບໝູ່. ໂດຍ ໂດຍ ໂດຍ. ໄດ້ຖາມເພິ່ນວ່າເພິ່ນພ້ອມມື້ໃດ ມື້ໃດ ເພິ່ນພ້ອມມື້ໃດ. ໂດຍ ໂດຍ ເພາະວ່າທາງເຮົາກໍລໍທາງບ່າວບຸນສາລະວັນຂຶ້ນມານຳແດ່. ຄັນໝູ່ຄູ່ຂຶ້ນມານຳ. ຄັນເປັນໄປໄດ້ກະ ຄັນເພິ່ນມາໄດ້ ເປັນມື້ວັນເສົາກໍໄດ້ ຫຼືວ່າມື້ວັນສຸກກໍໄດ້. ໂດຍ ໂດຍ ໂດຍ. ມື້ວັນສຸກເນາະ. ໂດຍ ໂດຍ ໂດຍ. ສຸກ ເພາະວ່າທາງບ່າວບຸນເພິ່ນຂຶ້ນມາມື້ວັນພະຫັດ. ໂດຍ. ມື້ວັນສຸກ ລົມກັບເຈົ້ານັ້ນບໍ່? ແມ່ນ ໃນມື້ວັນສຸກນະໃຫ້ໄດ້ເຈາະຫັ້ນນະ ຄັນວ່າເພິ່ນວ່າງຫັ້ນນະ. ໂດຍ ໂດຍ. ແມ່ນໆ. ກະ ເອົາ ມີແຕ່ວ່າຕາມນັ້ນເດີ ສະເດີ. ໂດຍ ໂດຍ ໂດຍ. ໂດຍ ຂອບໃຈຫຼາຍໆ ຂອບໃຈເດີ ຂອບໃຈ ໂດຍ ເນາະ. ມີແຕ່ວ່າຖ້າທາງໃຫ້ລາວໄປເອົາເບີກ່ອນ. ໂດຍ. ແລ້ວຈັ່ງຄ່ອຍ ແລກກໍລາວຊິໄປ. ໂອເຄ ໂອເຄ ຂອບໃຈ ຂອບໃຈ. ໂດຍ. ເນາະ. ເອົາໄມມານີ້ ລໍກ່ອນ ລໍກ່ອນ ລໍກ່ອນ. ໃຈເຢັນເດີ. ອົດໃຈລໍ ໃຈລໍ. ຄືຊິບໍ່ນານເກີນລໍດອກບັດນີ້. ທາງອ້າຍກໍສຸດແຕ່ຢາກໃຫ້ ໂດຍ ໄດ້ໃຊ້ນ້ຳໃຊ້ໃນໄວໆຫັ້ນແຫຼະ. ເພາະວ່າມັນກະດູໂຕນຢູ່ດອກ ນ້ຳໃຊ້ ໂດຍ ນ້ຳສອຍ ມີຫ້ອງນ້ຳ ມັນບໍ່ມີນ້ຳມັນກະຍາກຢູ່ ຄືວ່າ ລຳບາກຄືເກົ່າ. ເພາະວ່າເຮົາຕ້ອງໄດ້ໃຊ້ໄດ້ທຸກຢ່າງເດ້. ໜຶ່ງເຂົ້າ ພໍໄຟ ນູ່ນນີ້ນັ້ນ ລ້າງຖ້ວຍລ້າງບ່ວງ ອາບນ້ຳອາບໃນ. ມີຫ້ອງນ້ຳກໍຍັງບໍ່ໄດ້ອາບຢູ່ໃນຫ້ອງນ້ຳຢູ່ເນາະ. ອາບຈັກເທື່ອລະໃນຫ້ອງນ້ຳ? ຖ້າມີນ້ຳກໍໄດ້ອາບ. ຄັນມີນ້ຳກໍໄດ້ອາບເນາະ. ໂອ້ ດີແລ້ວຕອນນີ້ ຂໍນຳເພິ່ນນີ້ແຫຼະກ່ອນເດີ. ໂດຍ. ຂໍນຳເພິ່ນນີ້ແຫຼະກ່ອນ. ຖາມເຂົານີ້ ໂຊຫົວໂຕຊິຕັກຫຍັງນ້ຳໄປຫົດຫ້ອງນ້ຳບໍ່? ບໍ່ແມ່ນຈະກິນ. ບໍ່ ນ້ຳພົດນະ. ໂອ້ ສົ່ງໄວ້ສາມສີ່ຜຸຍ. ໃຫ້ຢູ່ຊັ້ນ ໃຫ້ຫຼານໄປເອົາ. ແຕ່ເຮືອນລຸງເຈົ້າເພິ່ນກໍມີແລ້ວບໍ່? ໄອ້ນ້ຳຍັງບໍ່ມີຄືກັນບໍ່? ກໍພໍດີແລ້ວເນາະ. ພໍດີເດ້. ຖ້າສົມມຸດວ່າເຈົ້າເຈາະມີຫຍັງແລ້ວຮຽບຮ້ອຍ ແລ້ວກໍແບ່ງກັນໃຊ້ ບໍ່ເປັນຫຍັງ ແບ່ງກັນໃຊ້ກັນສອຍ. ເພາະວ່າລາວກໍມີນ້ຳໃຈແລ້ວ ລາວກໍເຮັດຂໍ້ກົງຂໍ້ໄກ່ໃຫ້ເນາະ. ເຈົ້າຈ່າຍເພິ່ນໄປເທົ່າໃດຂໍ້ໄກ່? 300,000. 300,000 ເນາະ ຂໍ້ໄກ່ 300,000 ພໍຈ້າງຢູ່ເນາະ. ຕ່າງຫານະ ຕ່າງຫາ. ລາວກໍຕ່າງເຮັດໃຫ້ລູກໃຫ້ຫຼານ. ຕ່າງເຮັດໃຫ້ລູກໃຫ້ຫຼານ. ລາວເຮັດແລ້ວ ລາວບໍ່ເອົາໄກ່ໃຫ້ອີກ? ອັນທີ່ວ່າເຈົ້າວ່າເພິ່ນເອົາໄກ່ໃຫ້ນະ. ລາວບ່າວເຮົາແມ່ນ. ລາວບ່າວຄົນໃດ? ກໍດຽວວ່າລຸງເຈົ້າຜູ້ນີ້ບໍ່ແມ່ນເນາະ. ດຽວເຮັດຄອກບໍ່ມີໄກ່ມັນກໍປານວ່າແລ້ວເນາະ. ລາວກໍໃຫ້ແລ້ວ ພັກແລ້ວ ມັນພັກແລ້ວບໍ່ໄກ່ຕົວນະ? ມັນບໍ່ໄດ້ອັນນັ້ນ ບໍ່ໄດ້ພັກ ແມ່ມັນປະນະ. ອ້າວ ຄືປະ? ມັນໄຂ່ໃໝ່. ໄຂ່ໃໝ່ອີກແລ້ວ. ແມ່ນ. ຕົວນັ້ນມັນປະ. ໂອ້ຍເນາະ ວ່າຊິໄດ້ກຳໄລ ບັດຫຼຸບອີກແລ້ວ. ຂາດທຶນແລ້ວຕິ? ຂາດທຶນແລ້ວເຈົ້າ. ເອົາ ເນາະ. ໄປຊະເຮີ້ຍເນາະ. ໂດຍ ມີແຕ່ວ່າລໍຖ້າ ໂດຍ ຄຳຕອບມື້ອື່ນ. ແມ່ນໆ ລໍໄປເອົາເບີກ່ອນເນາະ. ໂດຍ ແລ້ວຈັ່ງວ່າກັນນະ. ດຽວຈັ່ງວ່າກັນອີກທີ FC ເພິ່ນກໍຊິໄດ້ຟັງນຳກັນ. ໂດຍ ວ່າເພິ່ນວ່າງມື້ໃດ ເຮົາກໍຊິໄດ້ຮູ້ ແລະ ປຶກສາກັນ ນັດກັນ ໂດຍ ທາງບໍ່ບຸນຂຶ້ນມາ ແລ້ວກໍແມ່ນຈວດໂລດ. ແມ່ນ ອັນນະ ເຮົາ ເພາະສະນັ້ນແລ້ວ ເຮົາຢູ່ພີ້ກໍແມ່ນໄກ່ເກ່ຍ ຖາມຕຽມພ້ອມໄວ້ກ່ອນ. ໂດຍ ແມ່ນ ຂຶ້ນມາ ເພາະວ່າຂຶ້ນມາແລ້ວກໍໃສ່ເລີຍ ຈວດເລີຍ ອັນນະ. ເອົາປະມານນັ້ນແຫຼະເນາະ ນ້ອງເນາະ. ກໍຄືວ່າແຫຼະ ຄັນລາວນັດລາວໄດ້ລາວພ້ອມອະ ຂໍເປັນມື້ວັນສຸກເນາະ. ດີທີ່ສຸດເລີຍແຫຼະ. ໂດຍ ເນາະ ເພາະວ່າທາງຂ້ອຍກໍຟ້າວລົງພຸ້ນແຫຼະ ໂດຍ ເກັບການເກັບງານ. ຊິ ຂ້ອຍກໍ ກົບໄມ້ກົບຕອກເຮືອນແມ່ຕູ້ ຂ້ອຍກໍຍັງບໍ່ໄດ້ເຂົ້າໄປຫາແມ່ຕູ້ໄດ້ ແຕ່ມື້ນັ້ນມີແຕ່ແຈ້ງຢູ່ໃນນີ້ ກໍບໍ່ໄດ້ເຂົ້າໄປຫາລາວເລີຍ. ໄປເບິ່ງ ກໍຍັງຊິແຈ້ງ ຍັງຊິເຂົ້າໄປແຈ້ງແມ່ຕູ້ລາວອີກທີຢູ່ ເພາະວ່າລາວບໍ່ຮູ້ດອກ ອັນແບບວ່າເຮົາແຈ້ງໃນນີ້ ມີແຕ່ທາງ FC ເພິ່ນນັ້ນແຫຼະ ແມ່ນ ຮັບຮູ້ນຳເນາະ. ແຕ່ວ່າທາງແມ່ຕູ້ເພິ່ນບໍ່ຮູ້ດອກ ເພິ່ນບໍ່ເປັນເບິ່ງໂທລະສັບ ໂທລະສັບ. ຊິມີແນວໃດ ສັນຍານກໍບໍ່ມີຢູ່ໃນ ແມ່ນ ສັນຍານກໍ ໂອ້ຍ ອຸກໃນນັ້ນແຫຼະຂ້ອຍນະ. ທາງອອກເຂົ້າອອກເປັນແນວໃດດຽວນີ້? ໂອ້ຍ ເຫັນໃນຄລິບລຸງໜວດ ຄືຈັ່ງວ່າເພິ່ນເອົາລົດໄຖມາ ແມງຈີໃຫຍ່ລັນໄດ້. ໂອ້ ໄຄຢູ່ຊະ. ນ້ຳມັນຂາດບັງແລ້ວ. ໂດຍ ເພິ່ນເອົາເຮັດລົງໃນທາງຫ້ວຍພີ້ບໍ່? ແມ່ນ ໄຖຄືເກົ່າຫັ້ນແຫຼະ. ໂອ້ ຄັກແລ້ວຊະເນາະ. ກໍເລີຍວ່າ ເອົາ ດີແລ້ວວ່າມັນແຫ້ງກ່ອນ. ໄຄຢູ່ ໄຄຢູ່ຊະ ຄັນເປັນນັ້ນນະ ຖ້າແບບວ່າເຮົາເຂົ້າອອກມັນກໍຊິງ່າຍແດ່ນະ. ແມ່ນເນາະ. ອັນນີ້ ໂອ້ຍ ພີ່ນ້ອງເອີຍ ທາງ ຍາກແນ່ ບໍ່ໄດ້ແຕກຕ່າງກັນກັບເຂົ້າມາເຮືອນບ້ານນ້ອງຫົວ. ໂອເຄເດີ ໂດຍ ນ້ອງເດີ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວເນາະ. ສະບາຍດີເດີເນາະ. ໄປພີ່ນ້ອງເອີຍ ເນາະ ຂອບຄຸນ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄດກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ອົດໃຈລໍກ່ອນພີ່ນ້ອງເອີຍ. ສຳລັບນ້ຳໃນເຮືອນຊານນ້ອງຫົວເພິ່ນເນາະພີ່ນ້ອງເອີຍ. ທາງບ່າວໄດກໍຢາກເຮັດໃຫ້ມັນແລ້ວມັນທົ່ວນັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເພິ່ນໄດ້ໃຊ້ໄດ້ສອຍເນາະ. ຖາມໄວ້ກ່ອນເນາະພີ່ນ້ອງເອີຍ. ກະໜ້າຊ່ວງນີ້ກະຊິ ຄືຊິຄິວບໍ່ຍາວປານໃດດອກເນາະພີ່ນ້ອງເອີຍ. ກະພາວະນາແຕ່ວ່າບໍ່ໃຫ້ຝົນຕົກລົງມາເພີ່ມຫັ້ນແຫຼະເນາະພີ່ນ້ອງເອີຍ. ທາງລົດມັນຈຶ່ງເຂົ້າມາໄດ້ພີ່ນ້ອງ. ຄັນຝົນຕົກລົງມາເພີ່ມນີ້ກໍ ໂອ້ ຮຽບຮ້ອຍແລ້ວແຫຼະພີ່ນ້ອງເອີຍ. ການເຂົ້າມາເຈາະນ້ຳນີ້ກໍຊິໄດ້ໂຈະໄວ້ກ່ອນອີກແຫຼະພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຝາກພໍ່ແມ່ພີ່ນ້ອງກົດໄລກົດແຊກົດຕິດຕາມໃຫ້ທາງຊ່ອງບ່າວໄລແດ່ເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ທາງບ່າວໄລໄດ້ເຮັດຄລິບຕໍ່ໆໄປເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີເນາະ.